ໃຫ້ຊ່າງເພິ່ນກຳລັງລົງມືຢ່າງຕໍ່ເນື່ອງຄືກັນໄດ໋ນີ້ໄດ໋. ນີ້ ຄອງນ້ຳຮອດພີ້ແລ້ວພີ່ນ້ອງ. ນີ້ ລົງມືເລີຍ ນີ້ ກຳລັງລົງມືຢ່າງຕັ້ງໜ້າ ນາຍຊ່າງ ມີເຄື່ອງດູດນ້ຳພ້ອມເດ້. ໃກ້ຈະຮອດແລ້ວເດ້ພີ່ນ້ອງ ເດ ທາງດ້ານໜ້າກໍເປັນຖະໜົນ ທາງໃຫຍ່ລະ ໃກ້ຈະສຳເລັດແລ້ວ ມີຄວາມຄືບໜ້າໄປຫຼາຍຄືກັນພີ່ນ້ອງ. ສຳລັບເສັ້ນທາງເສັ້ນນີ້ເນາະ ເປັນທາງເທເບຕົງ ທາງລຽບຕາມຄອງນ້ຳມາ. ມື້ນີ້ຈະພາທຸກທ່ານໄປເບິ່ງເສັ້ນທາງອີກເສັ້ນທາງໜຶ່ງພີ່ນ້ອງ. ນີ້ ເສັ້ນທາງທີ່ວ່າລຽບໄປຕາມຄອງນ້ຳນີ້ນະ ຮູ້ສຶກວ່າເພິ່ນຈະເຮັດກຽມກ່ຽວກັບງານເທເບຕົງຄືກັນພີ່ນ້ອງ ເທຄອນກຣີດ. ຈຸດທີ່ເຮົາຢູ່ນີ້ຮູ້ສຶກວ່າຈະເປັນຖະໜົນອັນນັ້ນມັ້ງນີ້ ຖະໜົນສີທອງ. ຄິດວ່າຈະເປັນຖະໜົນສີທອງ ທາງດ້ານໜ້າທີ່ເຮົາເຫັນນີ້ກໍແລ່ນໄປຫາເສັ້ນທາງທີ່ວ່າໄປຫາຄິວລົດສາຍເໜືອນະພີ່ນ້ອງ. ຄິວລົດສາຍເໜືອຈະໄປທາງດ້ານນີ້ແຫຼະ ໄປຫາປາກທາງນະ ເຂດປາກທາງ ເຂດອັນຄິວລົດສາຍເໜືອເນາະ ທີ່ວ່າແລ່ນໄປຫາດົງນາໂຊກ ໜອງບົວທອງເບາະ ຫຼືໃດໜຶ່ງນີ້ແຫຼະ ດົງນາໂຊກເບາະ ຖ້າວ່າຈຳບໍ່ຜິດ. ຈຸດທີ່ເຮົາຢູ່ນີ້ຮູ້ສຶກວ່າຈະເປັນຖະໜົນສີທອງ. ດຽວເຮົາຈະພາທຸກທ່ານໄປເບິ່ງຖະໜົນ ເສັ້ນທາງອີກເສັ້ນທາງໜຶ່ງທີ່ວ່າເພິ່ນຕຽມທີ່ຈະເຮັດເປັນທາງຄອນກຣີດນີ້ເດ້ ເປັນທາງໄປຕາມຄອງນ້ຳເດ້ພີ່ນ້ອງ ສອງຟາກຂ້າງເລີຍ. ແຕ່ວ່າໃນປັດຈຸບັນນີ້ເພິ່ນກຳລັງເຮັດມາສະເພາະຟາກນີ້ ຟາກດຽວຊະກ່ອນ. ໂອ້ ຢູ່ໃນຊ່ວງນີ້ຮູ້ສຶກວ່າເພິ່ນຈະຕຽມທີ່ຈະອັດໜ້າທາງເລີຍເດ້ນີ້. ສັງເກດເຫັນລົດເພິ່ນເອົາດິນມາ ແລ້ວກໍມາເກດ ແລ້ວກໍປັບໄປ ເພື່ອກຽມທີ່ຈະອັດໜ້າທາງ ຄິດວ່າ. ສ່ວນຟາກຕົງຂ້າມກັນຫັ້ນ ອີກຟາກຝັ່ງຄອງໜຶ່ງນັ້ນ ເພິ່ນກະເອົາລົດມາເກດອະນາໄມໄວ້ແລ້ວເດ້ຫັ້ນ. ສັງເກດເຫັນເພິ່ນເອົາລົດເກດມາແລ້ວ ສະແດງວ່າເພິ່ນກຽມທີ່ຈະວາງກ່ຽວກັບຄອງລະບາຍນ້ຳຄືກັນຫັ້ນນະ ອີກຟາກຝັ່ງໜຶ່ງຫັ້ນນະ. ເພາະວ່າດຽວນີ້ປັດຈຸບັນນີ້ເຫັນເພິ່ນເຮັດສະເພາະຟາກນີ້ກ່ອນ ແຕ່ວ່າຕາມໂຄງການ ຕາມແຜນການໂຄງການ ເພິ່ນຈະເຮັດທັງສອງຟາກຝັ່ງແຫຼະພີ່ນ້ອງ. ເຮັດທັງສອງຟາກຂ້າງຄອງນ້ຳນີ້ເລີຍ ສຳລັບທາງເທເບຕົງຫັ້ນນະ. ດຽວຂ້າພະເຈົ້າຈະພາທຸກທ່ານແລ່ນໄປຕາມເສັ້ນທາງນີ້ ເບິ່ງວ່າຄອງລະບາຍນ້ຳເຂດເສັ້ນນີ້ເພິ່ນຈະເຮັດໄປຮອດຈຸດໃດເນາະ. ທາງດ້ານໜ້າ ຫຼືວ່າຈຸດທີ່ວ່າເຮົາແລ່ນນີ້ກໍຈະເປັນເຂດບ້ານຫຼັກຫີນ. ຄິດວ່າໜ້າຈະເປັນເຂດບ້ານຫຼັກຫີນບໍ ຫຼືຈັ່ງໃດນີ້ແຫຼະ. ຄິດວ່າໜ້າຈະເປັນບ້ານຫຼັກຫີນຄືກັນເນາະ ຈຸດນີ້. ດຽວຈະພາທຸກທ່ານໄປເບິ່ງຄວາມຄືບໜ້າຂອງເພິ່ນອີກເທື່ອໜຶ່ງ. ໂອ້ ເພິ່ນກໍເອົາລົດມາເກດອະນາໄມໄວ້ຢ່າງສວຍງາມເລີຍນີ້. ນີ້ ດິນເພິ່ນກໍເອົາເຂົ້າມາກຽມທີ່ຈະຖົມຕີນຄອງລະບາຍນ້ຳ. ກຽມແລ້ວ ກຽມແລ້ວ ໃກ້ຈະໄດ້ເທແລ້ວພີ່ນ້ອງເອີຍ. ເສັ້ນທາງເສັ້ນນີ້ນີ້ກໍໄດ້ ເປັນທາງລຽບໄປຕາມຄອງນ້ຳເລີຍ ຕາມແຜນການ ຕາມແຜນ ຕາມໂຄງການເພິ່ນ ຮູ້ສຶກວ່າເສັ້ນທາງນີ້ຈະແລ່ນອອກໄປພຸ້ນແຫຼະພີ່ນ້ອງ ອອກໄປຊອດທາງດ້ານໜ້າ. ຄັນແລ່ນຊື່ໄປແລ້ວກໍຈະໄປຊອດເສັ້ນທາງໜອງບົວທອງ ເຂດໜອງບົວທອງ ຫຼືວ່າເຂດບ້ານໜອງບຶກ ເຂດບ້ານໜອງບຶກ. ແລ້ວກໍໄປອີກເສັ້ນໜຶ່ງ ຄືເບື້ອງຊ້າຍນີ້ກໍຈະໄປ ເຂົ້າໄປຫາເຂດໜອງແຕ່ງ ອອກໄປຊອດໜອງແຕ່ງ 13 ສາຍເໜືອ. ສຳລັບເສັ້ນທາງນີ້ຮູ້ສຶກວ່າຈະໄປໄດ້ສອງທາງ. ດຽວເຮົາຈະນຳເບິ່ງກ່ອນວ່າຄອງນ້ຳຈຸດນີ້ນີ້ເພິ່ນໄປຮອດໃສໄດ້ແດ່ເນາະ. ບາງຈັງຫວະນີ້ເຮົາອາດຈະວິວໄປເພື່ອໃຫ້ມັນໄວພີ່ນ້ອງ ເພື່ອຈະປະຢັດເວລາຕື່ມເນາະ. ດຽວເບິ່ງໄປຍາວໆ ບາງຈັງຫວະອາດຈະວິວໄປເພື່ອໃຫ້ມັນໄວ ເພື່ອບໍ່ໃຫ້ຄລິບມັນແກ່ຍາວນັ້ນເອງເນາະ. ຈຸດນີ້ຮູ້ສຶກວ່າຈະເປັນບ້ານຫຼັກຫີນເນາະ ບ້ານຫຼັກຫີນຮ່ອມໜຶ່ງ ຮ່ອມໜຶ່ງຂອງບ້ານຫຼັກຫີນ. ໂອ້ ຈຸດນີ້ມັນມີລົດຈົກມາໂຊເດ້ນີ້ ໂຊຂາຍບໍ່ຈັກ. ໂອ້ ມາໄດ້ໄກສົມຄວນເດ້ພີ່ນ້ອງ ຄອງລະບາຍນ້ຳນີ້. ມາຮອດຈຸດນີ້ແລ້ວ ກໍຍັງຢູ່ໃນເຂດບ້ານຫຼັກຫີນ ຍັງຢູ່ໃນເຂດບ້ານຫຼັກຫີນ. ສຳລັບຈຸດນີ້ນີ້ເນາະ ຄອງລະບາຍນ້ຳເພິ່ນແລ້ວໄປເປັນຈຳນວນຫຼາຍແລ້ວເດ້ນີ້ ແຕ່ວ່າແລ້ວມາແຕ່ຟາກເບື້ອງດຽວດອກຫວາ. ສ່ວນຄອງອີກຟາກຝັ່ງໜຶ່ງຫັ້ນ ເພິ່ນກຳລັງອະນາໄມໄວ້ ຍັງບໍ່ທັນໄດ້ລົງມືເທື່ອ. ດຽວເຮົາມາເບິ່ງໄປສະເພາະເສັ້ນນີ້ກ່ອນ. ທາງດ້ານໜ້າຂອງເຮົານີ້ກໍຈະເປັນຕາແສງໜອງດ້ວງເດີພີ່ນ້ອງ ເບື້ອງຊ້າຍ. ສັງເກດເຫັນບ່ອນມີລົດໃຫຍ່ຈອດຫຼາຍໆຫັ້ນເນາະ ຄືຕາແສງໜອງດ້ວງນັ້ນເອງ. ເບິ່ງກ່ອນວ່າຄອງນ້ຳນີ້ຈະໄປຮອດໃສ. ຖ້າວ່າຄອງນ້ຳສຸດນີ້ ເຮົາກໍຈະໄປຕາມເສັ້ນທາງເຂດທີ່ວ່າອອກໄປສອດກັນໃສ່ກັບເສັ້ນທາງ 13 ເໜືອອີກເທື່ອໜຶ່ງກ່ອນ. ຈະເບິ່ງຕາມເບິ່ງຄອງນ້ຳຈຸດນີ້ກ່ອນເດ້. ໂອ້ ຄອງນ້ຳຈະຮອດແຕ່ຈຸດນີ້ມັ້ງນີ້. ໂອ້ ເພິ່ນເວັ້ນໄປຢູ່ເນາະ. ຢູ່ທາງດ້ານນີ້ກໍເປັນຕາແສງໜອງດ້ວງເດ້ພີ່ນ້ອງ. ໂອ້ ຕາແສງໜອງດ້ວງ ລົດຈອດຫຼາຍໆຫັ້ນແຫຼະ. ເອະ ຄອງລະບາຍນ້ຳມາຮອດນີ້ສຸດແລ້ວກໍ ແຕ່ວ່າຍັງຫຼຽວເຫັນຢູ່ພຸ້ນຢູ່. ເອົາ ດຽວນຳໄປເບິ່ງຈຸດນັ້ນກ່ອນພີ່ນ້ອງ ຈຸດທີ່ວ່າອອກໄປເຊື່ອມຕໍ່ກັນກັບບ້ານໜອງບຶກ. ຈຸດທີ່ວ່າອອກໄປເຊື່ອມຕໍ່ກັນກັບບ້ານໜອງບຶກອີກເທື່ອໜຶ່ງກ່ອນ ວ່າຄອງນ້ຳເພິ່ນໄດ້ຫຼາຍຫຼືຍັງ. ເດ້ ນີ້ ເລີ່ມ ເພິ່ນເວັ້ນຊ່ວງນັ້ນໄວ້ ແລ້ວກໍມາຕໍ່ ສືບຕໍ່ຊ່ວງນີ້ເລີຍເນາະ. ເວັ້ນໜ້ອຍໜຶ່ງ ແລ້ວກໍມາຕໍ່ຊ່ວງນີ້. ໂອ້ ເບິ່ງກ່ອນ ບໍ່ແມ່ນອອກໄປສອດກັນຢູ່ກັບຖະໜົນນັ້ນ ເຂດບ້ານໜອງບຶກເລີຍບໍ່? ຈຸດນີ້ນະກໍໄດ້ ຖືວ່າໄວສົມຄວນເດ້ລະ. ໂອ້ ອັນນີ້ຄືຊິແມ່ນວັດເພິ່ນເນາະ. ວັດບ້ານຫຼັກຫີນ. ໂອ້ ແມ່ນແທ້ ວັດບ້ານຫຼັກຫີນ. ໂອ້ ຈຸດນີ້ຄອງນີ້ເພິ່ນຕຽມຕີບລັອກແລ້ວເດ້ນີ້ ຕຽມເທບລັອກຝາລາງແລ້ວເດ້ນີ້ນະ. ໂອ້ ມີປ້າຍເວັ້ນທາງເວັ້ນນີ້ຫວາ ໄປໄດ້ບໍ່ລົດຈັກ? ເຮົາກໍຄິດວ່າໜ້າຈະໄດ້ເນາະ ເພາະວ່າລົດຈັກສວນມາຢູ່ເມື່ອກີ້ນີ້ເດ້. ໂອ້ ມາຮອດຈຸດນີ້ ນາຍຊ່າງເພິ່ນລົງມືຢູ່ພີ້ບາດໃດ. ເພິ່ນຫ້າມສະເພາະລົດໃຫຍ່ ລົດຈັກນີ້ໄປໄດ້. ນາຍຊ່າງເພິ່ນເຮັດມາຮອດຈຸດນີ້ນີ້ເອງ. ສະເພາະຊ່ວງເຮົາແລ່ນມາຕຳອິດນີ້ບໍ່ເຫັນເນາະ ບໍ່ເຫັນຊ່າງນີ້. ໂອ້ ໃກ້ຊິສອດແລ້ວເດ້ນີ້ເດ້. ທາງດ້ານໜ້າກໍເປັນອັນເຂດອັນຖະໜົນອັນດົງນາໂຊກຫຼືໃດນີ້ແຫຼະ ຫຼືວ່າຖະໜົນໜອງບົວທອງ. ຖ້າເວົ້າໄປເວົ້າບໍ່ຖືກແລ້ວ ຂໍໂທດຂໍອະໄພນຳພີ່ນ້ອງເອີຍ. ເພາະວ່າເຈົ້າເອງກໍບໍ່ທັນໄດ້ຂໍ້ມູນທີ່ຊັດເຈນວ່າເຂດໃດເນາະນີ້ ບໍ່ຄ່ອຍໄດ້ມາຈັກເທື່ອເຂດນີ້. ໂອ້ ນາຍຊ່າງເພິ່ນກຳລັງລົງມືຢ່າງຕໍ່ເນື່ອງຄືກັນໄດ໋ນີ້ໄດ໋. ນີ້ ຄອງນ້ຳຮອດພີ້ແລ້ວພີ່ນ້ອງ. ນີ້ ລົງມືເລີຍ ນີ້ ກຳລັງລົງມືຢ່າງຕັ້ງໜ້າ ນາຍຊ່າງ. ເອົາ ແລ່ນຜ່ານເພິ່ນກ່ອນ ຈັກໜ່ອຍຊິໄປຄຸງ ໄປຊົນນະວົນນຳເພິ່ນໂພດ. ຜ່ານເລີຍ. ໂອ້ ຄືນ້ຳຫຼາຍແທ້ລະຄອງນີ້ນະ. ແຕ່ວ່າກໍໄຄແຕ່ວ່າເພິ່ນມີເຄື່ອງສູບນ້ຳ ກໍມີເຄື່ອງດູດນ້ຳພ້ອມເດ້. ໃກ້ຈະຮອດແລ້ວເດ້ພີ່ນ້ອງ. ດຽວທາງດ້ານໜ້າກໍເປັນຖະໜົນທາງໃຫຍ່ລະ. ໃກ້ຈະສຳເລັດແລ້ວ ມີຄວາມຄືບໜ້າໄປຫຼາຍຄືກັນພີ່ນ້ອງ. ສຳລັບເສັ້ນທາງເສັ້ນນີ້ເນາະ ເປັນທາງເທເບຕົງ ທາງລຽບຕາມຄອງນ້ຳມາພຸ້ນແຫຼະ ຈາກຖະໜົນສີທອງມາຫາຖະໜົນໜອງບົວທອງບໍ ຫຼືຈັ່ງໃດໜຶ່ງນີ້ແຫຼະ. ເຂດບ້ານໜອງບຶກນີ້ແຫຼະພີ່ນ້ອງເດ້. ຂໍຈອດລົດກ່ອນແປັບໜຶ່ງພີ່ນ້ອງເດ້. ໂອ້ ໄປທາງໜ້າກໍໄປພຸ້ນແຫຼະ ໄປບ້ານໜອງບຶກ. ສ່ວນລ້ຽວຊ້າຍອອກໄປທາງເສັ້ນນີ້ກໍໄປເຂດສີເກີດ ປະມານນັ້ນເນາະ. ໄປຫາເຂດສີເກີດ ກໍມີປະມານສ່ຳນີ້ແຫຼະພີ່ນ້ອງເອີຍ. ຕິດຕາມ ແລະ ອັບເດດ ນຳມາເລົ່າສູ່ທຸກທ່ານຟັງອີກເທື່ອໜຶ່ງ. ສຳລັບເສັ້ນທາງເທເບຕົງ ຖືວ່າກໍມີຫຼາຍເສັ້ນຫຼາຍສາຍ ເພິ່ນກຳລັງເລັ່ງລັດພັດທະນາຢູ່ໃນປັດຈຸບັນ ຊ່ວງທ້າຍເດືອນສິງຫາ ປີ 2026 ພີ່ນ້ອງເອີຍ ມາເລົ່າສູ່ກັນຟັງ.